ຄັກບາດນີ້. ເບິ່ງຫ້ອງນ້ຳກ່ອນ ປິດມ້ຽນໂຕນີ້ນະຕຸ. ເບິ່ງຢູ່ຫ້ອງພຸ້ນບາດນີ້ ນ້ຳໄຫຼໄຟສະຫວ່າງ. ໂອ້ ພີ່ນ້ອງເອີຍ ຄື ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ພີ່ນ້ອງ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວສະຕູດິໂອ ຄືເກົ່າຄືເດີມເນາະພີ່ນ້ອງ. ເປີດພາບມາເຮົາກະຢູ່ທີ່ເຮືອນພໍ່ຕູ້ 7 ປີ ຫຼືວ່າພໍ່ຕູ້ອາເດຍຫັ້ນແຫຼະເນາະພີ່ນ້ອງ. ພໍດີວ່າທາງນ້ຳປະປາເນາະພີ່ນ້ອງ ເພິ່ນກະມາເດີນນ້ຳປະປາໃຫ້ພໍ່ຕູ້ເພິ່ນແລ້ວພີ່ນ້ອງເອີຍເນາະ. ໄປເບິ່ງໄປຊົມນຳກັນເນາະພີ່ນ້ອງ ວ່າຊິເປັນຈັ່ງໃດເນາະ. ເອົາ ກ່ອນອື່ນກໍຕ້ອງຂໍຂອບຄຸນເນາະ ທາງແມ່ ແລະກະເອື້ອຍເນາະ ໃຈດີຫຼາຍໆເດີ ທັງສາມທ່ານເນາະ. ກໍຂໍໃຫ້ຊຸມເຈົ້າຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີເນາະ. ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ. ບໍ່ວ່າຊຸມເຈົ້າຊິເຮັດທຸລະກິດຫຍັງ ຄ້າຂາຍຫຍັງ ກໍຂໍໃຫ້ປະສົບຄວາມສຳເລັດໃນໜ້າທີ່ການງານຕະຫຼອດປີຕະຫຼອດໄປເດີເນາະ. ທີ່ຂາດບໍ່ໄດ້ກໍຄື FC ຂອບຄຸນຫຼາຍໆ ເບິດສູ່ຄູ່ສູ່ຄົນເນາະພີ່ນ້ອງ. ງົບທີ່ເດີນນ້ຳປະປາກໍຄືເຫຼືອຈາກເທພື້ນນັ້ນແຫຼະເນາະພີ່ນ້ອງ ເທພື້ນແລ້ວກໍເຮັດຫ້ອງນຸ່ງຫ້ອງນ້ຳເນາະ. ທາງແມ່ເພິ່ນວ່າໃຫ້ເດີນນ້ຳໃຫ້ພໍ່ຕູ້ 7 ປີເນາະ ໃຫ້ຄົບເນາະພີ່ນ້ອງ. ກໍຄືເຮົາກໍຈັດການເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງເອີຍເນາະ. ໄປເບິ່ງໄປຊົມນຳກັນພີ່ນ້ອງ. ໂດຍ ອ້າວ ສະບາຍດີນ້ອງ. ໂດຍ ເນາະ ນ້ອງທາຍ ສະບາຍດີອ້າຍເດີ. ອໍ ເຖິງແລ້ວບໍ່ນີ້? ອໍ ພີ່ນ້ອງເອີຍເນາະ ທໍ່ຫຍັງນີ້ອ້າຍ? 100 ບໍ່? ເລິກພໍສົມຄວນເນາະ ເພິ່ນຖົມກໍໄດ້ພີ່ນ້ອງເອີຍເນາະ. ປະມານເກືອບແມັດພຸ້ນໃດ໋. ໂອ້ ອັນນີ້ເນາະ ທີ່ວ່າອັນພໍ່ລາວເວົ້າເມື່ອວານນີ້ເນາະ. ອັນນີ້ມັນເປັນໂຕຄອບເດ້ເນາະອ້າຍເນາະ. ໂຕເຈາະ. ແບບເວລາເຮົາເອົາເຂົ້າແລ້ວກໍມັນກໍຊິອັນນັ້ນເນາະ. ໂອ້ ພີ່ນ້ອງເອີຍເນາະ ຕໍ່ນ້ຳໃຫ້ພໍ່ຕູ້ນີ້ປະມານ 3 ລ້ານກັບ 8 ແສນ ພີ່ນ້ອງເອີຍເນາະ. ເພາະວ່າມີແນວປ່ຽນນຳບໍ່ອ້າຍ? ແມ່ນ ຂອງລາວນີ້ ປ່ຽນຫຍັງແດ່ເກາະ? ປ່ຽນປະຕູ ໃສ່ກອກສອງອັນ ປະຕູ ໃສ່ກອກ ທໍ່ ຄວາມຍາວມັນ ທໍ່ນີ້ຈັກທ່ອນນີ້ ລວມເບິດ? 16 ທ່ອນ. 16 ພໍດີເນາະ 16 ທ່ອນພີ່ນ້ອງ. ແລ້ວກະຖ້າເບິ່ງນຳກັນພີ່ນ້ອງເນາະ. ເພິ່ນກໍຂຸດຄ່ອນຂ້າງຊິເລິກພໍສົມຄວນເນາະ. ມາພັດ ເຮົາໂທໄປຫາລາວ ລາວວ່າຍັງປະຊຸມຢູ່ ລາວວ່າ ບັດມາພັດມາພໍ້ເພິ່ນຂຸດແຫຼະພີ່ນ້ອງເອີຍເນາະ. ທາງທ້າວພໍ່ເພິ່ນບໍ່ໄດ້ມາ ເພິ່ນຢູ່ຫ້ອງການພຸ້ນເນາະ. ແມ່ນ ນາຍເພິ່ນຫາກໍເມືອກິນນີ້. ລວມບໍ່? ອໍ ປະຊຸມເນາະ ຫາກໍແລ້ວ ປະຊຸມຫາກໍແລ້ວພີ່ນ້ອງເອີຍ. ເພິ່ນຍັງຊິມາຢູ່ບໍ່ ເພິ່ນກໍໄດ້? ແມ່ນໆ. ອໍ ຈັກໜ້ອຍລາວກໍມາ. ໂດຍ ໂດຍ ສະບາຍດີຕຸ. ຍິ້ມເປີຍໆແລ້ວບາດນີ້ເນາະ. ອໍ ຄັກແລ້ວເນາະ. ຖ້າແຕ່ເຊົ້າພຸ້ນບໍ່ ເຈົ້າກໍໄດ້? ໂດຍ ເຮັດຂຸດ ຖ້າເພິ່ນແຕ່ເຊົ້າພຸ້ນຕິ. ມີຖ້າແຕ່ກະແຕຊື່ບັດນີ້ເນາະ. ແມ່ນ ເອົາໄປໃໝ່. ກິນເຂົ້າແລ້ວບໍ່ຕຸ? ຍັງ ຍັງ ມັນອອກແລ້ວ ຍັງບໍ່ໄດ້ກິນ. ທາງຫຼັງກັບລູກຊາຍເສື້ອຄືກັນເລີຍ ເສື້ອບ່າວຈັນເອົາໃຫ້. ໂດຍ ແລກໆມີໂຕດຽວປ່ຽນກັນໃສ່ເນາະ. ໂດຍ ພໍ່ກັບລູກ. ບໍ່ໄດ້ໄປໃສບໍ່ນ້ອງ? ມາແຕ່ເສຍຫຍ້າ. ມາແຕ່ເສຍຫຍ້າໃສ? ສວນໂຕໃດ? ສວນໃໝ່ ຫຼືວ່າຈັ່ງໃດ? ເຂົ້າໄຮ່ບໍ່? ອໍ ເສຍຫຍ້າເຂົ້າໄຮ່. ກໍເລິກພໍສົມຄວນຢູ່ພີ່ນ້ອງເອີຍເນາະ. ເວລາເຮົາຊິເຈາະໄດ້ບໍ່? ເຈາະຕັ້ງຫັ້ນ. ບໍ່ ເຈາະຕັ້ງບໍ່ໄດ້ເດ້. ເຈາະລອຍບໍ່? ເຈາະເປັນເອັນໆ ເທົ່ານັ້ນໜ້ອຍໜຶ່ງແຫຼະ. ໂອ້ ຖ້າເບິ່ງນຳກັນເນາະ ເຮົາກໍຍັງອັນນັ້ນຢູ່ພີ່ນ້ອງເນາະ ຍັງເບິ່ງ ຖ້າເບິ່ງກ່ອນວ່າຊິເປັນແບບໃດ. ເອົາທາງໃດ? ຢູ່ບ້ານສະກີນ້ອຍນີ້ສຸດແຕ່ໝ່ອງນີ້ບໍ່ອ້າຍ ຫຼືວ່າເດີນຮອດພຸ້ນບໍ່? ພຸ້ນລະ. ຮອດພຸ້ນເລີຍ. ໂອ້ ຮອດບ້ານດົງ. ຍິງຍາວຮອດບ້ານດົງພຸ້ນນະ. ເອີ ກາຍບ້ານດົງໄປອີກ. ກາຍບ້ານດົງໄປອີກ. ເອີ ຍາວໆໆ ພີ່ນ້ອງເນາະ. ກັບທາງໜ້າ. ເອີ ຢູ່ບ້ານດົງກໍມີນ້ຳປະປາ ອັນນີ້ພີ່ນ້ອງເນາະ ຢູ່ເລີຍບ້ານດົງໄປອີກ ລາວວ່າ ອ້າຍລາວວ່າເນາະ ໃຊ້ໄດ້ໄກອີ່ຫຼີ. ຄົນບ້ານແກງພຸ້ນລະ ບ້ານ ບຸນຊຸດມັນເນາະ. ບ້ານແກງ. ບ້ານແກງ. ອໍ ໃຕ້ດ່ານນັ້ນແຫຼະ. ຊຸດໝ່ອງຫັ້ນບໍ່? ມັນເຈີກັນໄດ໋. ໂອ້ ສະແດງວ່າມາໄກ ມາແຕ່ບ້ານເຟືອງພຸ້ນຕິ? ແມ່ນລະ. ເນາະ ພີ່ນ້ອງເອີຍ. ໂອ້ ປາດໂທ້ ຍິງຍາວໄປພຸ້ນເລີຍ ໄກພໍສົມຄວນ. ເວລາເຈາະ ຊິເຈາະເອົາສ່ວນລົງມັນໄດ້ ຕ້ອງແປງໃໝ່. ທໍ່ເອົາໝ່ອງເປີດນ້ຳໃຫ້ພໍ່ຕູ້ສອງບ່ອນພີ່ນ້ອງເອີຍ ແບບວ່າລາວເຮັດຢູ່ເຮັດກິນບໍ່ຕ້ອງຕັກ ເອົາຢູ່ຫ້ອງນ້ຳ ໃຫ້ລາວເປີດຢູ່ນອກເລີຍ ຈັ່ງສະດວກສະບາຍແດ່. ໄດ້ລະ ນັ້ນລະ ຄວາມດັນມັນ. ເຂົ້າບ້ານນ້ອງຊອນກັບຊຸມເຈົ້າວ່າໄປເຂົ້າ ແມ່ນບໍ່? ຢູ່ໃສ? ນີ້ຢູ່ບ້ານອັນນີ້ ບ້ານສະແລວນີ້. ທີ່ວ່າບ່າວບູນເພິ່ນເຂົ້າໃຫ້. ເຂົ້າຂອງນ້ອງຊອນເທົ່າໃດເກາະ? 5 ລ້ານບໍ່? ບໍ່ຈື່. ໄດ້ຍິນລາວເວົ້າວ່າ 5 ລ້ານ. ປະມານນັ້ນ. ປະມານ 5 ລ້ານພີ່ນ້ອງ. ແຕ່ວ່າຂອງພໍ່ຕູ້ນີ້ລາວມີກົງເຕີລາວມີເນາະ ຖ້າມີກົງເຕີມັນກະຊິລົດລົງມາຫັ້ນນະພີ່ນ້ອງເອີຍເນາະ. ຄັນວ່າມີກົງເຕີນີ້ ຫຼຸດລົງ. ເວົ້າງ່າຍໆຊະ ມີແຕ່ໜ່ວຍກົງເຕີໜ່ວຍດຽວເອົາໄປຕົວນີ້. ກາງນັ້ນແມ່ນໃໝ່ໝົດທຸກອັນ ນັບແຕ່ກອກແຕ່ຫຍັງໃໝ່ໝົດ. ມີແຕ່ ເອົາ ມີແຕ່ກົງເຕີອັນດຽວຫັ້ນແຫຼະ ຍໍໄປໃສ່ຊື່ ຍໍໄປໃສ່ໃໝ່. ເອົາໄປນັບນ້ຳ ເວລາເຮົາເປີດ. ໝົດເທົ່ານັ້ນ. ທີ່ເຫຼືອຂອງເພິ່ນເບິດພີ່ນ້ອງເນາະ ແບບ ປ່ຽນໃໝ່ໝົດ. ອີ່ຫຍັງກໍປ່ຽນໃໝ່ທຸກສິ່ງທຸກຢ່າງ ເພາະວ່າຝັ່ງນັ້ນນະມັນເປັນບ້ານຫຼັງເກົ່າລາວພີ່ນ້ອງ ເວົ້າງ່າຍຊະເນາະ. ແຕ່ກີ້ລາວໃຊ້ຢູ່ພຸ້ນ ບັດນີ້ມີຫ້ອງນ້ຳຫ້ອງໃນ ມີເຮືອນຫຼັງໃໝ່ ອັນວ່າບໍ່ມີນ້ຳໃຊ້ບາດນີ້ ວ່າໄປ ເວລາຢາກເຂົ້າຫ້ອງນົງຫ້ອງນ້ຳກໍຕ້ອງໄປແບກເອົາຢູ່ພຸ້ນ ອາບນ້ຳກໍຕ້ອງໄປອາບຢູ່ພຸ້ນ ໝ່ອງເກົ່າຫັ້ນນະ. ແມ່ໃຈດີເພິ່ນກໍເລີຍວ່າ ເອົ້າ ຕັດສິນໃຈວ່າຍ້າຍນ້ຳໃຫ້ລາວຊະວ່າ ໃຫ້ພໍ່ຕູ້ອາເດຍນີ້ແຫຼະພີ່ນ້ອງເອີຍ. ກະແນມວ່າບໍ່ຍ້າຍນີ້ ບໍ່ໃຊ້ຫ້ອງນ້ຳແມ່ນບໍ່? ໂດຍ. ຊິບໍ່ໄດ້ໃຊ້? ບໍ່ໄດ້ໃຊ້ ໂອ້ຍ ບໍ່ມີນ້ຳມາໃຊ້. ເອົາ ກໍຕັກເອົາໃນຫ້ວຍໃນຮ່ອງເດ້. ໂອ້ຍ ພໍແຮງແລ້ວແບກ. ຮະ? ພໍແຮງແບກແລ້ວ. ພໍແຮງແບກອີກ. ອັນນີ້ກໍແບກ ແຕ່ນີ້ກໍບໍ່ໄດ້ພໍກໍ ໃຊ້ບໍ່ຢາກພໍເນາະ. ໂອ້ຍ. ອໍ ເອົາຄອບແບບນີ້ແລ້ວກໍເຈາະນ້ຳ ແລ້ວກໍຕໍ່ຂຶ້ນມາເລີຍເນາະ. ນີ້ເພິ່ນຄອບແບບນີ້ເລີຍພີ່ນ້ອງເນາະ ແບບວ່າບໍ່ຍາກຕັດທໍ່ນະນີ້ເນາະ ແບບວ່າເຮົາມີຕົວຄອບແລ້ວເຮົາກໍປ່ອຍ ເຈາະແລ້ວກໍປ່ອຍນ້ຳຂຶ້ນມາເລີຍ. ຫຼາຍປີໄປມັນບໍ່ເຂົ້າສະໜິມບໍ່ອ້າຍ? ເຈາະ ເຈາະ ເຈາະ. ມັນ 13 ຂໍຢືມກະແຈ 13. ບໍ່ມີແລ້ວຂ້ອຍ. ແຈນາຍໄປເອົານະ. ບໍ່ມີໃນລົດເຮົາ. ເພາະມັນວ່າກະແຈມັນບໍ່ຖືກ. ເຮືອນນ້ອງຫຼ້ານ້ອຍເດ້ ບໍ່ມີບໍ່? ບໍ່ມີບໍ່? ເຮົາກໍບໍ່ມີ. ກຸດຫ້ອງຜິດ ສາຍຄໍ ມັນດົກໄປດົກມາ. ຄືວ່າແລ້ວ ລາວ ໃນໃຈລາວ ລາວຢາກເອົາຂຶ້ນພີ້ລາວວ່າ ເພາະເວລາເຂົາເຈົ້າ ສົມມຸດວ່າເຂົາເຈົ້າເຮັດເຮືອນຫັ້ນນະ ເຂົາເຈົ້າຊິບຸກເບີກ ແບບວ່າດຸດທີ່ດຸດຫຍັງຫັ້ນນະ ແບບວ່າໃຫ້ມັນພຽງຫັ້ນນະ. ດຸດທີ່ກໍຕ້ອງວ່າເອົາດິນມາຖອກໃສ່. ບໍ່ໄດ້ ເຈົ້າບໍ່ຖອກໄດ້ ເຂົາເຈົ້າຊິປັບເລີຍເດ້. ເຂົາຈະປັບອັນນັ້ນໜ້າດິນເລີຍ. ແມ່ນ ປັບໜ້າດິນເລີຍ ບໍ່ໄດ້ຖອກດິນເດ້. ບໍ່ໄດ້ຖອກແລ້ວນະ ແລ້ວກໍເຂົາເຈົ້າໄປ. ຫາກຊິດົນຢູ່ດອກ ຄິດວ່າ. ຫຼາຍພັນຫຼາຍປີຢູ່ດອກເນາະ. ບໍ່ໄດ້ໄວປານນັ້ນດອກ. ເຫັນໄໝ? ຂວາງອອກໝົດນີ້ ມັນຂວາງ. ມັນອັນນັ້ນລະ ມັນລວມໜໍ່ລະ. ລວມໜໍ່ກໍຢ່າ ແລ້ວຜູ້ທີ່ຫັນບໍ່ໄດ້ນີ້. ເຂົ້າໃຈແລ້ວ. ບໍ່ ຖ້າຈະ ບໍ່ ຂໍລົງຫັນກໍໄດ້ຈັກໜ້ອຍໜຶ່ງ. ເອົາອັນນັ້ນນະ ຢູ່ຖ້າມີກຸນແຈກ່ອນ. ກຸນແຈ ເອົາກຸນແຈແບບວ່າ ບລັອກບໍ່? ມັນເປັນແບບບລັອກ. ກໍບລັອກເອົາມາດູຫຼັງ. ໄດ້ລະ ເອົາມາລົງເບິ່ງ. ວ່າໄດ້ 13 ຢູ່ນະ ແມ່ນວ່າໄດ້. ເອົາ ຕອນນີ້ກໍຫັນແລ້ວລະເດ້ພີ່ນ້ອງເອີຍເນາະ. ໂອ້ ໃສ່ຕົວຄອບແບບນີ້ເນາະ ແລ້ວກໍຫັນນັອດຈັບ ພີ່ນ້ອງເອີຍເນາະ ແລ້ວກໍເຈາະນ້ຳອອກບາດນີ້ເນາະ. ບໍ່ຍາກ ຕັດທໍ່ພີ່ນ້ອງເອີຍເນາະ ເພາະວ່າມັນທໍ່ໃຫຍ່. ສົມມຸດວ່າເຮົາຕັດເພິ່ນກໍ ໂອ້ ຄົນແຖວນັ້ນເຈົ້າຊິຈົ່ມແຫຼະ ນ້ຳປະປາບໍ່ມີໃຊ້ ເຮັດຫຍັງເດ້ວ່ານີ້ແຫຼະ. ຄົນເຮັດນ້ຳປະປາເພິ່ນຊິຮູ້ດີດອກພີ່ນ້ອງເນາະ ເຮົານະບໍ່ຮູ້ແຫຼະເຮົາເນາະ. ແລກໆຄິດວ່າຊິຕໍ່ງ່າຍໆຊະດອກພີ່ນ້ອງເອີຍເນາະ. ມັນກໍບໍ່ໄດ້ງ່າຍເນາະອ້າຍເນາະ. ຕໍ່ງ່າຍມັນບໍ່ແພງດອກ. ຕໍ່ງ່າຍມັນບໍ່ໄດ້ແພງດອກພີ່ນ້ອງ. ເມື່ອວານນີ້ເຮົາເວົ້າວ່າງ່າຍຊື່ໆ ເຮົາວ່າ ບັດພໍມາເບິ່ງທໍ່ແບບ ທໍ່ມັນທໍ່ໃຫຍ່ເດ້ພີ່ນ້ອງເນາະ. ສ່ຳເຂົ້າໃໝ່ ສ່ຳເຂົ້າໃໝ່ ແປງໃໝ່ເບິດເລີຍເດ້ພີ່ນ້ອງເນາະ. ມີແຕ່ເອົາກົງເຕີໄປໜ່ວຍດຽວລ້າໆຊື່ເນາະ ແບບວ່າອີ່ຫຍັງເພິ່ນກໍເອົາມາໃສ່ໃຫ້ໃໝ່ເບິດເດ້ເນາະ. ແລກໆໂທບອກສະເພາະວ່າ ມາປ່ຽນໃຫ້ລາວແດ່ ວ່າມາຍ້າຍໃຫ້ລາວແດ່ ບອກລາວພີ່ນ້ອງເອີຍເນາະ. ໂອ້ ມາແລ້ວ ມາແລ້ວ ເອົາແມ່ຕູ້ມາພີ້ ຕູ້ມາ. ນ້ຳມັນຊິຈາງໆ ອອກມາພີ້. ລົງ ນີ້ລົງ ລົງ. ໂອ້ ພີ່ນ້ອງເອີຍ ໂອ້ ແຕ່ຈາກບາດນີ້. ໝູນວຽນຮຽບຮ້ອຍບາດນີ້ ອັດແລ້ວ. ຮຽບຮ້ອຍ ສັດໂກໂກ້ ມີແຕ່ຕໍ່ທໍ່ໄປເລີຍບາດນີ້ເນາະ. ຊົບທໍ່ນີ້ແລ້ວກະໄປເດີນອັນນັ້ນເຂົ້າໃຫ້ລາວ ແລ້ວກະຈົບແລ້ວພີ່ນ້ອງເອີຍເນາະ. ໂອ້ ແມງຫຍັງຫັ້ນນະ ຈຳໂຈະເດ້ຫະ ເດ້ຫະ. ໂອ້ ພີ່ນ້ອງເອີຍເນາະ ປາຕູ້ໄປເບິ່ງອັນນະ ອັນກົງເຕີເຈົ້າກ່ອນເນາະ. ເພິ່ນຊິໄປຕັດກົງເຕີຢູ່ພຸ້ນ. ໂອ້ ຕົ້ນນັ້ນໝາກສີດາເປັນໝາກແຫຼະຢູ່ນີ້. ເອົາເຄື່ອງມາເລີຍເດີເພັດເດີ ເອົາຄຸມາເລີຍ. ນີ້ກົງເຕີລາວຢູ່ມຸມນີ້ເນາະພີ່ນ້ອງ. ເພື່ອຈະໄດ້ໃຊ້ນ້ຳນີ້ກະເຕີບໜຶ່ງຢູ່. ຂອງເຈົ້າເວົ້າວ່າ ໂຕໃດທີ່ວ່າເຈົ້າເວົ້າວ່າມັນອັນນັ້ນ ຂອງເຈົ້າເມື່ອວານນີ້ ຮະ? ເກາະອັນນີ້ແຫຼະ ເຊຍແລ້ວ ນີ້ກັນເປີດອັນນີ້ກໍໄດ້ນີ້ ເປີດບໍ່ໄດ້ ໄປງ່າຍນະ. ຂອງລາວນີ້ເອົາແຕ່ອັນດຽວນີ້ໄປນີ້. ໂຕນັ້ນແມ່ນປ່ຽນໃໝ່ໝົດ ນີ້ເດ້ ເອົາແຕ່ອັນນີ້. ເອີ ໜ່ວຍມຸງມັນນີ້ ເອົາແຕ່ໜ່ວຍມຸງໄປຊັ້ນລະ. ຂຶ້ນເທົ່າໃດແຫຼະ? ຂຶ້ນເທົ່າໃດແຫຼະຕູ້? 108 ແມັດກ້ອນ. ອໍ ໂອ້ ເຈົ້າໃຊ້ແຕ່ດົນແຫຼະເນາະ. ໂອ້ຍ ເດືອນ 5,000 ກີບບໍ່ເສຍ. ເດືອນໜຶ່ງບໍ່ໄດ້ຫຼາຍເດ້ພີ່ນ້ອງເອີຍເນາະ. ມີຊ່ວງໜຶ່ງນະ ເຮົາເສຍຄ່ານ້ຳໃຫ້ເພິ່ນປະມານ 3-4 ພັນນີ້ແຫຼະ ເສຍໃຫ້ພໍ່ຕູ້ 7 ປີນີ້. ເພິ່ນວ່າເພິ່ນບໍ່ມີເງິນ ເອົາສຽມມາຂຸດ ເຈົ້າມາເກັບນ້ຳປະ ໄອ້ນ້ຳ ເພິ່ນວ່າບໍ່ມີເງິນຈ່າຍເພິ່ນ ເຮົາເອົາໃຫ້ເພິ່ນ ເພິ່ນໄປຈ່າຍ 5 ຫຼື 4 ພັນນີ້ແຫຼະ ຈຳບໍ່ໄດ້ແຫຼະເນາະ. ກໍບໍ່ແພງ ເພາະວ່າລາວກໍບໍ່ໄດ້ຄ່ອຍໄດ້ໃຊ້ປານໃດພີ່ນ້ອງເອີຍເນາະ. ສ່ວນໃຫຍ່ກໍໄປອາບນ້ຳຫ້ວຍພຸ້ນ ລູກເຕົ້າກໍໄດ້ເນາະ ເບວເນາະ. ໂດຍ ມັນຊວນ ເອີ ລອງເປີດເບິ່ງດູ. ອໍ ປິດຮຽບຮ້ອຍແລ້ວເນາະ. ປິດປະຕູຕົວນີ້ໄວ້. ອັນນີ້ກໍເສຍແລ້ວນີ້ ເສຍແລ້ວກໍຢ່າແລ້ວ ເພິ່ນປ່ຽນໃຫ້ໃໝ່ເບິດແຫຼະ. ປ່ຽນໃໝ່ໝົດ. ມີແຕ່ເພິ່ນອັນນັ້ນໃຫ້ເຈົ້າເບິດແຫຼະ ມີແຕ່ເຈົ້າ ເຈົ້າຖ້າໃສ່ນ້ຳ ໃສ່ນ້ຳ ໃສ່ນ້ຳຢ່າງດຽວ ມັກແຮງໃສ່ແຮງ ມັກຄ່ອຍໃສ່ຄ່ອຍ. ໂດຍ ຕັດໃຫ້ໂລດ ທໍ່ໃຫຍ່ປານນີ້ຮະ. ຄ່ອຍນັ້ນນີ້ອີກນ້ຳ ນ້ຳຕົວນີ້ຮະ ຕັດເອົາໃນນີ້. ເຈົ້າໃສ່ຫຼາຍ ເຈົ້າກໍເບິດຫຼາຍຕິ. ແມ່ນ ເນາະ. ໃສ່ຫຼາຍ ໃສ່ຫຼາຍກໍເສຍເງິນຫຼາຍ. ເຈົ້າມີເງິນຈ່າຍບໍ່ ແຄ່ນັ້ນແຫຼະ. ໂດຍ ເອີ ພີ່ນ້ອງເອີຍເນາະ. ເຈົ້າຂຸດໂລດນະນີ້ ຂ້ອຍຊິຕັດຫືເອົາໄປບາດດຽວເລີຍໂລດ. ເອີ ຂຸດເປັນກົ້ນມັນ ບໍ່ໄດ້ເລິກ ຕັດແລ້ວກໍແລ້ວ. ເອີ ຂຸດອອກ ຂຸດຊິໃສ່ດອນອັດ ເຂົ້າໃຈແລ້ວ ແລ້ວກໍຕັດຂາດ. ສຸດຢູ່ໝ່ອງນີ້ເຮືອນລາວພີ່ນ້ອງເອີຍເນາະ ໝ່ອງເຮືອນພໍ່ຕູ້ ແລ້ວກໍຫຍັບໄປພຸ້ນ ມີອີກພຸ້ນ ຢູ່ພຸ້ນເຮືອນ ແລ້ວກໍເລາະຍາວໄປພຸ້ນເລີຍ ຍິງຕົງໄປພຸ້ນ. ຕະກີ້ເດ້ ພໍ່ຕູ້ນ້ຳໜອງຢູ່ນີ້ເນາະ. ໂດຍ ກິນແຕ່ນ້ຳໜອງຕະຫຼອດພໍ່ຕູ້. ເອົາ ຕອນນີ້ກໍຕັດ ຊິເອົາກົງເຕີໄປແລ້ວພີ່ນ້ອງເອີຍເນາະ. ເພິ່ນກໍຊິປິດ ຢ່າເພິ່ງມອດເດີ ເພິ່ນກໍຊິປິດຮູຕົວນີ້. ຢ່າເພິ່ງມອດເດີ ນ້ຳມາເດີ. ຄະແນນມອດຕົວນັ້ນນະ ແຮງບໍ່ໄດ້ເວົ້າຢູ່ນີ້. ປະຕູ 7 ປີ ບໍ່ຄ່ອຍໄດ້ອັນນັ້ນປານໃດ. ມັນແຮງເນາະ ມັນແຮງ ມັນແຮງ ພີ່ນ້ອງເອີຍ. ແຮງຄັກອີ່ຫຼີນ້ຳ ສັດໂກໂກ້ເລີຍ. ອໍ ໂຕ ບໍ່ຢາກຢູ່ເລີຍ. ໂອ້ ນ້ຳໂປ່ງມາຈາກຈາກ ວ່າແຮງອີ່ຫຼີເນາະ ພີ່ນ້ອງເອີຍ. ໂອ້ ອໍ ໂຕ ເອົາ ໃສ່ກາວອັນທາກັບນ້ຳຢູ່ ເພື່ອຊິຢູ່ນີ້ກໍບໍ່ແມ່ນງ່າຍເດ້. ປະຕູເຈົ້າໃຊ້ນ້ຳບໍ່ໄດ້ ເຈົ້າຄືບໍ່ເບິດ ບໍ່ເບິດເງິນຫຼາຍ. ຫື? ໃຊ້ແຕ່ກິນ. ໃຊ້ແຕ່ກິນບໍ່? ໂດຍ. ຕົ້ມຢູ່ບໍ່? ອ້າວ ຄືຕົ້ມໝົດກ່ອນ. ຕົ້ມຢູ່ເນາະ ຕົ້ມກິນເດີ. ໂດຍ. ຄະແນນວ່າໃສ່ນ້ຳປະປາແລ້ວກໍຕົ້ມກິນ ຄະແນນວ່າບໍ່ຢາກໄປຕັກກິນນ້ຳໜອງກໍໄດ້. ຢ່າໄປຕິງ ເອົາຫາຫຼັກ. ໄດ້ແລ້ວບັດນີ້ນະ. ຫາຫຼັກມາຕອກ ນີ້ບໍ່ໂຕ ຫຼັກນີ້ ຫຼັກໄປນີ້ ຊັ້ນ. ໄປພີ່ນ້ອງເອີຍເນາະ ຫຼັງຈາກທີ່ຕັດເອົາກົງເຕີມາຮຽບຮ້ອຍແລ້ວ ມີແຕ່ໄປຕິດຕັ້ງລະບາດ. ໂອ້ ເຮືອນພໍ່ຕູ້ນີ້ກ້ຽງກວ້າງຂະໜາດເລີຍເນາະຕູ້ເນາະ. ໂດຍ. ສະອາດສະອ້ານ ການຢູ່ບັດນີ້. ຕັ້ງໃສ່ກົງເຕີຈັກດັງ. ນີ້ ນີ້ ນີ້. ເອົາຕັ້ງຢູ່ມຸມນັ້ນ. ເອົາພີ້ກ່ອນ. ມຸມໃດ? ນີ້ ມຸມນີ້ແຫຼະ. ນີ້ແລ້ວບໍ່? ໂດຍ ນີ້. ນີ້ເນາະ ປິ່ນນັ້ນນີ້ເນາະ. ໂດຍ. ໄວ້ນີ້ເນາະ. ໂດຍ ໂດຍ ໂດຍ. ຫາຫຼັກມາ ຫຼັກຕອກຄ້ຳນີ້. ທະເລ ແປ້ນນະ. ຕັດເອົາໄມ້ເດ້ຕູ້ ຕັດເອົາໄມ້ອັນ ບໍ່ມີບໍ່ ໄມ້ອັນທີ່ວ່າເຈົ້າເອົາມານະ? ເອົາ ຕອນນີ້ກໍລົງມືຕໍ່ກົງເຕີພີ່ນ້ອງເອີຍເນາະ ຫຼັງຈາກທີ່ໄປຕັດເອົາຢູ່ພຸ້ນແຫຼະ ບ່ອນຫຼັງເກົ່າລາວພຸ້ນແຫຼະພີ່ນ້ອງເອີຍ. ໃຊ້ເວລາກໍເຕີບໜຶ່ງຢູ່ເນາະອ້າຍ. ຍາກຢູ່ຂຸດ. ຂຸດ ຊຸມເຈົ້າຂຸດຫາທໍ່ບໍ່ນະ ຫາຍາວໆນະ. ໂອ້ ຖ້າຮູ້ຈຸດມັນກໍຄືຢູ່ເນາະ ອັນນີ້ຂຸດປະກວ້າງໆເລີຍພີ່ນ້ອງ ຂຸດຫາກັບເລິກເຕີບ. ຕູ້ກໍກຳລັງນະ ຕັດໄມ້ຢູ່. ໄຄແນ່ ແຕ່ລາວມີອັນນີ້ແຫຼະ ໝໍ້ນັບມັນນີ້ແຫຼະພີ່ນ້ອງເອີຍເນາະ. ຄັນວ່າບໍ່ມີນີ້ ລາຄາກໍຊິພຸ່ງປະມານ 5 ລ້ານພຸ້ນແຫຼະ ຄືໝູ່ຄູ່ໃສ່ຫັ້ນແຫຼະ. ຫາກລາວຍອມຮັບ ລາວໃຊ້ນ້ຳບໍ່ເປືອງພີ່ນ້ອງ ເດືອນໜຶ່ງເສຍເງິນຢູ່ປະມານ 4-5 ພັນກີບເນາະ ບໍ່ຮອດ 20 ບາດຊ້ຳ. ຈັກລາວໄປໃຊ້ນ້ຳແບບໃດບໍ່ຮູ້ ເສື້ອຜ້າລາວໄດ້ຊັກຢູ່ບໍ່? ນ້ຳນະມັນຢອດໃຊ້. ເອີ ຢອດເຮັດປົບໆໆເນາະ. ນ້ຳບໍ່ຂຶ້ນ. ຂ້ອຍໃຊ້ປະຢັດ. ແບບວ່າຄືເຮົາເຈົ້າຂ້ອຍນີ້ບໍ່ທັນໃຈນີ້ບະ. ແມ່ນ. ເຮົາເປີດຈ້ວງ ມັນກໍໝູນໄວເນາະ. ແມ່ນ ທາງຕາຕ້ານກໍລົງຂຶ້ນໄວ. ຄືຢູ່ໄທຄືກັນເດ້ ແບບໃຊ້ລະບົບແບບຢອດເອົາໄດ໋. ຢອດເອົາ ຄ່ອຍໃຫ້ມັນຢອດປົບໆໆ ພີ່ນ້ອງ ບັດແລ້ວມັນກໍເຕັມເອງ. ແມ່ນ. ແຕ່ວ່າມັນ ເວລາເຮົາເຮັດນັ້ນເຮັດນີ້ແຫຼະ ມັນບໍ່ທັນໃຈເຮົາ ເຮົາກໍເປີດແຮງ. ຄືຢູ່ກຸງເທບນະ ແບບວ່າຄ່ານ້ຳຄ່າໄຟຕ່າງຫາກເດ້ ເຮົາກໍຫຼາຍຄົນເດ້ ກໍຊ່ອຍກັນ ກໍຢ່າມັນແຫຼະ ຄົນລະ 100 200 ພີ່ນ້ອງເອີຍເນາະ. ອັນນີ້ກໍລະບົບແບບຄືພໍ່ຕູ້ເຮັດກໍຖືວ່າໂອເຄຢູ່ ກໍບໍ່ໄດ້ເສຍເງິນຫຼາຍ ແຕ່ລະເດືອນກໍປະມານ 4-5 ພັນ ຫຼືວ່າ 6 ພັນ. ລາວຊິເອົາໄວ້ຢູ່ມຸມນັ້ນອັນໜຶ່ງເນາະ ເພາະວ່າໃສ່ສອງກອກໃຫ້ລາວ. ກອກໜຶ່ງໄວ້ໃສ ກອກໜຶ່ງ? ກອກໜຶ່ງຢູ່ຫ້ອງນ້ຳພຸ້ນແຫຼະ. ເອີ ກອກໜຶ່ງໄວ້ນີ້ແລ້ວບໍ່? ແມ່ນ ກອກໜຶ່ງເອົາໄວ້ມຸມນີ້. ໃສ່ໃຫ້ເພິ່ນສອງກອກ ເພາະວ່າເວລາເຮັດຢູ່ເຮັດກິນ ຊິໄປເປີດເອົານ້ຳຢູ່ຫ້ອງນ້ຳກະ ໂອ້ ມັນຊິຈັ່ງໃດບຸ ພີ່ນ້ອງເອີຍເນາະ. ກໍເລີຍວ່າເອົາຢູ່ມຸມນີ້ກອກໜຶ່ງໄປເລີຍ ໃຫ້ມັນສະດວກສະບາຍ. ບ່ອນເຮັດຢູ່ເຮັດກິນລາວນີ້ກໍໝ່ອງນີ້ແຫຼະ ນີ້. ສຸດຍອດເລີຍ ພໍ່ຕູ້ 7 ປີນີ້. ໄດ້ຄົບເຄື່ອງແລ້ວບາດນີ້ ນ້ຳໃນ. ຕໍ່ໄປເຮັດຫຍັງບາດນີ້? ມີນ້ຳແລ້ວ ເຮັດຫຍັງອີກບາດນີ້? ມີຄົບແລ້ວເດ້. ຄົບແລ້ວ. ພໍແລ້ວເນາະ. ພໍແລ້ວ. ໄດ້ຊຸດແນະນຳນີ້ແຫຼະ. ຊຸດແນະນຳທີ່ເຈົ້າຢາກໄດ້ເນາະ. ໂດຍ. ນ້ຳມັນສຳຄັນ ຄື ສຳຄັນ ກິນສຳຄັນ. ໂດຍ ເປັນປັດໄຈຫຼັກເລີຍເດ້ພີ່ນ້ອງເອີຍເນາະ. ໂດຍ. ຄັນວ່າຂາດນ້ຳໄປກໍຄືແບບ ຈັກຊິຢູ່ຈັ່ງໃດແຫຼະຄົນເຮົາ. ໂອ້ຍ. ກິນເຂົ້າບໍ່ກິນນ້ຳກໍຢູ່ກໍບໍ່ຢາກໄດ້ປານໃດ ກໍບໍ່ຄັກອີກ ຄືບໍ່ໄດ້ກິນນີ້. ຕັກນ້ຳຫ້ວຍນີ້ພໍແຫ້ງຂຶ້ນຍົງໄປ. ຕັກນ້ຳຫ້ວຍກໍໄກຢູ່ຕູ້ ໂດຍ ເນາະ. ເຊື່ອມຢູ່ແຫຼະ. ມີເຊືອກມັດບໍ່ຕູ້? ເອົາ ພີ່ນ້ອງເນາະ ຕອນນີ້ກໍລົງມືຖົມແລ້ວບາດນີ້ເນາະ ຫຼັງຈາກທີ່ທາງອ້າຍເພິ່ນຕໍ່ນ້ຳໃຫ້ເນາະ ຕໍ່ກົງເຕີອີ່ຫຍັງໃສ່ຮຽບຮ້ອຍແລ້ວ ກໍເດີນໄປຫ້ອງນົງຫ້ອງນ້ຳອັນໜຶ່ງ ພີ່ນ້ອງເອີຍເນາະ ແລ້ວກໍຢູ່ມຸມທີ່ວ່າໝ່ອງອ້າຍລາວຢູ່ອີກອັນໜຶ່ງ ພໍດີເລີຍ. ສຽມກັນນ້ອຍໆ ຕູ້ເນາະ. ໂອ້ຍ. ມັນຊວນເດີຕູ້ເດີ. ໂດຍ. ທາງເມຍພໍ່ຕູ້ 7 ປີ ພີ່ນ້ອງເອີຍ. ເດ້ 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 ເດ້. ບໍ່ໄດ້ໄປຫາໜໍ່ໄມ້ບໍ່ຕູ້? ໂອ້ຍ ມາແຕ່ໄຮ່. ມາແຕ່ໄຮ່ບໍ່? ໂດຍ. ເມືອແຕ່ໄຮ່ ບໍ່ໄດ້ເຮັດ ໄປໄຮ່ເນາະ. ໂດຍ. ພີ່ນ້ອງເອີຍເນາະ. ວັນທີ່ລໍຄອຍກໍມາເຖິງ ພີ່ນ້ອງເອີຍເນາະ ພໍ່ຕູ້ມີນ້ຳມີໃນໃຊ້ແລ້ວບາດ ບໍ່ເມື່ອຍແລ້ວບາດນີ້ ບໍ່ເມື່ອຍແບກນ້ຳແລ້ວບາດ. ໂອ້ຍ ສາທຸ ໄດ້ນ້ຳ ໄດ້ນ້ຳກິນຕະຫຼອດປອດໄພ. ພຸ້ນ ເພິ່ນໃຫ້ພຸ້ນແຕ່ອາເມລິກາພຸ້ນ. ທຸກຍ້ອນຊ່ອຍນີ້ພຸ້ນນີ້. ທຸກຍ້ອນຊ່ອຍ. ຊ່ອຍເຮົາ. ອໍ ເຈົ້າທຸກ. ເຮົາທຸກ ໄດ້ເງິນໄດ້ຄຳ. ລວຍຄືເກົ່າໄດ້. ໂດຍ. ຢ່າເຈັບຢ່າໄຂ້ ຢູ່ມີແຮງໄປຕະຫຼອດປອດໄພ. ລ່ຳລວຍກວ່າເກົ່ານະ ຕູ້ເນາະ. ລ່ຳລວຍຄືເກົ່ານີ້ແລ້ວ. ຕອນນີ້ກໍຕໍ່ເຂົ້າຫ້ອງນ້ຳບາດນີ້ ພີ່ນ້ອງເອີຍເນາະ. ພໍ່ຕູ້ກໍຖົມ ຖົມມາເລື້ອຍໆ ຝັ່ງນັ້ນກໍຖົມແລ້ວແຫຼະ ພີ່ນ້ອງເນາະ. ມຸມນັ້ນຖົມແລ້ວຮຽບຮ້ອຍເນາະ ຍັງເຫຼືອແຕ່ຝັ່ງນີ້. ແມ່ຕູ້ກັບພໍ່ຕູ້ຊ່ອຍກັນເນາະ. ຕໍ່ແລ້ວຮຽບຮ້ອຍ ແລ້ວກໍໄປຕໍ່ຝັ່ງນັ້ນ ແລ້ວກໍຄືຈົບບາດ ພີ່ນ້ອງເອີຍເນາະ. ຝັ່ງນີ້ກໍຕໍ່ຮຽບຮ້ອຍ ພີ່ນ້ອງເອີຍເນາະ. ມີແຕ່ເອົາຫຼັກມາຂຸດໃສ່ ແລ້ວກໍມັດເຊືອກເນາະ. ເຮີ້ຍ ຢ່າວ່າ ຢ່າໃຫ້ຕໍ່ທີກີ້. ໂມງ ໂມງອັນນີ້ອອກແລ້ວມັນເພ ແລ້ວບໍ່ໄດ້ຖືກອກໄປອັດ ຄັນແລ້ວຕັກນ້ຳລະອັດໄປໂມງ ຄັນຢາກຕັກອີກລະເປີດ ມັນເພ. ອ້າວ ເຂົ້າປົກກະຕິມັນເຂົ້າຊື້ອອກມາ. ຄືມັນ ຍ້ອນໃຊ້ແລ້ວເຈາະ ເຊືອກມັດ. ເອົາ ຝັ່ງນີ້ກໍຕໍ່ແລ້ວແຫຼະ ພີ່ນ້ອງເອີຍເນາະ. ເບິ່ງຂ້າງໃນກ່ອນ ນີ້ເດ້ເນາະ. ໂອ້ ພີ່ນ້ອງເອີຍເນາະ ຮຽບຮ້ອຍ. ຍັງເຫຼືອແຕ່ຕໍ່ນ້ຳຢູ່ຝັ່ງນັ້ນບາດນີ້ເນາະ. ເພິ່ນກໍຖົມແລ້ວແລ້ວ ຖົມແລ້ວຮຽບຮ້ອຍແລ້ວ. ໄປເບິ່ງກ່ອນ ເພິ່ນຕໍ່ຮອດໃສແລ້ວ. ພີ່ນ້ອງເອີຍ ຮ້ອນອີ່ຫຼີ ຖົມແລ້ວແລ້ວນີ້. ເອົາ ຕອນນີ້ກໍຕໍ່ແລ້ວແລ້ວ ມຸມນີ້ພີ່ນ້ອງເອີຍເນາະ ໄປເບິ່ງກ່ອນບາດນີ້ເນາະ ໄປເບິ່ງໂລດ ໄປເບິ່ງນ້ຳກ່ອນເດີພໍ່ເດີ. ໄປພີ່ນ້ອງເອີຍ. ໂອ້ ໂຕ ໃສ ພໍ ອ່ະ ພີ່ນ້ອງເອີຍເນາະ ມາເບິ່ງນ້ຳນຳກັນກ່ອນ. ອໍ ເປີດດູຕູ້ ເປີດ ບໍ່ອັດ ເປີດ. ອ້າວ ມັນຫຼຸດບໍ່? ຮະ? ຈັກແລ້ວ. ໂອ້ຍ ເອົ້າ ເມື່ອກີ້ນີ້ຄືວ່າມາໂຄບໆ. ເປີດ ເປີດ ແໝ ຄັກບາດນີ້. ເບິ່ງຫ້ອງນ້ຳກ່ອນ ປິດມ້ຽນໂຕນີ້ນະຕຸ. ເບິ່ງຢູ່ຫ້ອງພຸ້ນບາດນີ້ ນ້ຳໄຫຼໄຟສະຫວ່າງ. ໂອ້ ພີ່ນ້ອງເອີຍ ຄື ຮຽບຮ້ອຍ ພີ່ນ້ອງເອີຍເນາະ. ຫາແນວໄປໂຕ່ງແມ່ຕຸ ໂຕ່ງແມ່ນ. ຮຽບຮ້ອຍເນາະ ພີ່ນ້ອງເອີຍ. ພີ່ນ້ອງເອີຍນະ ຫຼັງຈາກທີ່ຕໍ່ນ້ຳໃຫ້ພໍ່ຕູ້ແລ້ວເປັນທີ່ຮຽບຮ້ອຍແລ້ວ ກໍຊິຈ່າຍເງິນໃຫ້ທາງເຖົ້າພໍ່ເພິ່ນກ່ອນເນາະ. ເອົາພໍ່ ອັນນີ້ 3 ລ້ານເດີ. ລົບທໍ່ອອກຈັກທ່ອນເກາະ? ສາມເນາະ ສາມ ສາມ. ແລກໆວ່າ 3 ລ້ານກັບ 8 ແສນເນາະ. ບາດນີ້ຍັງເຫຼືອຢູ່ 3 ລ້ານກັບ 7 ແສນກັບ 15 ພັນ. ເນາະພີ່ນ້ອງ ຈ່າຍເງິນລາວກ່ອນ. ອາຕຸ ນັບເປັນຢູ່ບໍ່? ຮອດ ໜຶ່ງ ໜຶ່ງ ເອົາ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກ ເຈັດ ເຈັດ ອ້າວ 15 ພັນ ກໍຢ່າ 15 ພັນລົດໃຫ້. ໂດຍ ໂດຍ ຂອບໃຈຫຼາຍໆເດີພໍ່ເດີ. ຢູ່ດີມີແຮງ ຂອບໃຈ. ໂດຍ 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 ໂອເຄພໍ່ ໂອເຄ ຂອບໃຈຫຼາຍໆເດີ. ໂອ້ ຮຽບຮ້ອຍພີ່ນ້ອງ ບາດນີ້ໄປຫາກິນເຂົ້າ. ໂດຍ ໂດຍ ໂອເຄ ໂອເຄ ໂດຍ ພີ່ນ້ອງເອີຍເນາະ 3 ລ້ານກັບ 7 ແສນ ພີ່ນ້ອງເອີຍເນາະ. ພໍດີວ່າທາງຕາພໍ່ກິນນີ້ລາວບໍ່ 15 ພັນບໍ່ເອົາດອກລາວວ່າເນາະ ລົດໃຫ້ເລີຍເນາະ. ແລກໆວ່າ 3 ລ້ານ 8 ພີ່ນ້ອງເນາະ. ບາດນີ້ທໍ່ມັນເບິດບໍ່ຫຼາຍບາດນີ້ເນາະ ກໍເລີຍໄດ້ລົດອີ່ຫຍັງໃຫ້. ໂອ້ ໂດຍ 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 ໂອເຄ ໂອເຄ ໂດຍ ເນາະ. ພີ່ນ້ອງ ຫຼັງຈາກທີ່ຈ່າຍເງິນເພິ່ນແລ້ວເປັນທີ່ຮຽບຮ້ອຍແລ້ວເນາະ ພໍ່ຕູ້ກໍໄດ້ນ້ຳໄດ້ໃນໃຊ້ບາດນີ້ ສະດວກສະບາຍ ພີ່ນ້ອງເອີຍເນາະ. ຊິບໍ່ເມື່ອຍແລ້ວບາດນີ້ເນາະ. ໂດຍ ໃຊ້ບໍ່ຫ້ອງນ້ຳບາດນີ້? ກໍໃຊ້ແລ້ວ ໃຊ້ແລ້ວ ມີນ້ຳແລ້ວເນາະ. ໂດຍ ມີນ້ຳ. ສົມບູນແລ້ວເດ້ບາດນີ້ເນາະ. ໂດຍ ສົມບູນແລ້ວ. ໝົດເທົ່ານັ້ນເຮົາຢາກໄດ້ນ້ຳນີ້ແລ້ວ. ບໍ່ມີນ້ຳນີ້ຫາເຮັດຫາກິນອັນນັ້ນ. ໂດຍ ໂດຍ ໂດຍ. ຕົ້ມເຂົ້າກໍຍາກ ແບ່ງອີກ ໄປແບ່ງຢູ່ພຸ້ນພໍແຮງ ໄປແບກຢູ່ພຸ້ນເນາະ. ໂດຍ. ແມ່ນຢູ່ ແມ່ນຢູ່. ມີແຕ່ຝາກພໍ່ຕູ້ຂອບຄຸນທາງເອື້ອຍ ແລະກະແມ່ໃຈດີເດີ ໂດຍ ທັງສາມທ່ານຢູ່ທາງຕ່າງປະເທດພຸ້ນແຫຼະ ໂດຍ ເດີຕູ້ເດີ. ເອົາ ອວຍພອນ ໂດຍ ອວຍໄຊໃຫ້ເພິ່ນແດ່ ໂດຍ ໂດຍ. ໂດຍ ຂອບໃຈເຮີ້ຍ ກະເອື້ອຍຂອບຄຸນພຸ້ນ ຮອດອາເມລິກາພຸ້ນ ຊ່ວຍເຮົາ ເຮົາທຸກເຮົາຍາກ ເຮົາໄດ້ນ້ຳອາໄສ ບໍ່ມີນ້ຳກິນ ບໍ່ມີນ້ຳຮ້ອນ ສາທຸ ໄປຕະຫຼອດປອດໄພ ເຮົາຊ່ວຍຊ່ຳນີ້ແລ້ວ ເຈົ້າຢ່າເຈັບຢ່າໄຂ້ ໄດ້ເງິນໄດ້ຄຳມັນລວຍ ສາທຸ ໄດ້ຄືເກົ່ານີ້ແຫຼະ ສາທຸ ໂດຍ ລ່ຳລວຍກວ່າເກົ່າເນາະ ຕູ້ເນາະ ລ່ຳລວຍກວ່າເກົ່າ ໂດຍ ໂດຍ ໂດຍ. ອ້າວ ໂອເຄຊະພີ່ນ້ອງເນາະ ຈັ່ງໃດກໍຂອບຄຸນທາງ ເອື້ອຍກັບແມ່ທັງສາມທ່ານຫຼາຍໆເດີ ໂດຍ ເນາະ. ຈັ່ງໃດກໍຂອບຄຸນຫຼາຍໆທີ່ໃຫ້ເປັນສະພານບຸນໃຫ້ ກໍຂໍໃຫ້ ໂດຍ ຊຸມເຈົ້າລ່ຳ ຊຸມເຈົ້າລວຍ ບໍ່ໃຫ້ຊວຍຈັກເທື່ອ ໂດຍ ຂໍໃຫ້ຮັ່ງໃຫ້ມີ ໂດຍ ໃຫ້ອາຍຸໝັ້ນຂວັນຍືນເນາະ ໂດຍ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນເດີ ບໍ່ວ່າຊຸມເຈົ້າຈະເຮັດທຸລະກິດຫຍັງເນາະຕູ້ເນາະ ຄ້າຂາຍຫຍັງກໍຂໍໃຫ້ປະສົບຄວາມສຳເລັດໃນໜ້າທີ່ການງານ ໂດຍ ຕະຫຼອດປີຕະຫຼອດໄປເນາະຕູ້ເນາະ ໂດຍ ໄປຕູ້ ສະບາຍດີເດີຕູ້ເດີ ໂດຍ ສະບາຍດີ FC ຂອບຄຸນ FC ເບິດສູ່ຜູ້ທຸກຄົນເນາະ. ໄປຕະຫຼອດປອດໄພ ໄດ້ເງິນໄດ້ຄຳມັນລວຍຄືເກົ່ານີ້ແຫຼະ ຢ່າເຈັບຢ່າໄຂ້ ມັນຢູ່ມີແຮງ ສາທຸ ໂດຍ ສາທຸເນາະ ໄປຕູ້ ໄປ ໂດຍ ເອົາ ສະບາຍດີເດີພີ່ນ້ອງເດີ ໂດຍ ໄປພີ່ນ້ອງ ໂດຍ.